ເຊັກຄວາມສວຍຂະໜາດ ພີ່ນ້ອງ ພີ່ນ້ອງ. ກວ່າຊິຖ່າຍຄລິບນຳໄດ້ແຕ່ລະມື້ຕ້ອງເຊັກຄວາມສວຍກ່ອນ. ຝົນຊິຕົກບໍ່ຈັກ ມັນແດດ. ມື້ນີ້ບໍ່ໄດ້ໄປຫາຕູ້ກ້ອນທຸກຄົນ ກໍເລີຍວ່າມາຖ່າຍຄລິບກັບນ້ອງສາວ ເພາະວ່າເຂົາບໍ່ແລ່ໄປແລ້ວ ລາວໄປໃນຊ່ວງເຮົາເຂົ້າການ ທຳງານເຮົາ ເຮົາກໍເລີຍບໍ່ໄດ້ໄປ ຄາທາງງານນະພີ່ນ້ອງ. ສະບາຍດີ ໄດ້ມາຖ່າຍຄລິບ ມາພໍ້ກັນອີກແລ້ວ ກັບນ້ອງສາວຕອນເລີກ ຕອນເລີກການ ຄືເກົ່າ. ຢູ່ໃສ ຢູ່ໃສນີ້? ຮະ? ຮ້ອນ ຮ້ອນ. ຫາກໍເລີກວຽກບໍ່? ແມ່ນ. ຝົນຊິຕົກບໍ່ເຈົ້າ? ເປັນເອົາເລີຍ. ຊິໄປຫາຕູ້ກ້ອນແຫຼະພີ່ນ້ອງ ແຕ່ວ່າເຮົາ ໜ້າສັນກັບມາຂາວເໝືອນເດີມແລ້ວ. ໃສ່ຂາວເບິ່ງດູ ເບິ່ງຄັກດູ ໃກ້ໆ ໃກ້ໆ. ໃສ່ຄຣີມອະໄລ ກໍໄຄກວ່າຕອນນັ້ນເນາະ ເຮົາມາມື້ໃດແຮ່ງອັນນັ້ນເນາະ ດຽວໄຄຂຶ້ນແລ້ວເນາະ ຄືເກົ່າແລ້ວເດ. ເອົາ ສັ່ງໄດ້ໄໝ ຊິກິນຫຍັງກໍສັ່ງໄດ້ໄໝ. ມາມື້ໃດຍັງອືຮືຢູ່ ອຸ້ຍ ເຈັບຄໍ. ສັ່ງໄດ້ໄໝ ສັ່ງຫຍັງ ຊິກິນຫຍັງ ສັ່ງໂລດ ອ້າຍຊິຈ່າຍໃຫ້ດອກ. ຈັກຊິກິນຫຍັງມື້ນີ້ ຄ່າຈ້າງມາຖ່າຍຄລິບນຳ. ເຮົາກິນແຕ່ແນວຫວານໆມື້ນີ້. ກິນແນວສົ້ມໆບໍ່? ກິນຫຍັງມັນສົ້ມ ໆ? ມະກອກ ມະກອກ. ເຮົາເອົາຊວນເຈົ້າໄປກິນຕຳເຈົ້າ. ໂອ້ ກິນຕຳໃສອີກບັດນີ້? ຕຳຢູ່ເດີ່ນບິນຫັ້ນເດ. ເອົາ ເຂົາເຈົ້າບໍ່ເວົ້າທຳອິດພຸ້ນ ໄປບໍ່ແລະ? ເອົາ ເຮົາກໍເວົ້າແລ້ວເດ້ ເຈົ້າບໍ່ໄປ ເຈົ້າມາ. ຕຳເດີ່ນບິນບໍ່ແຊບ. ເຮົາເຈັບຄໍ. ເຈົ້າເວົ້າຕອນໃດວະ? ເຮົາກິນແນວຫວານແລ້ວ ເຮົາກໍວ່າໄປກິນຕຳໄປ. ບໍ່ເວົ້າທຳອິດ. ຢາກກິນແນວ ຢາກກິນຕຳ ກິນແນວເຜັດໆ. ບໍ່ເວົ້າທຳອິດ. ກິນນ້ຳແດງ. ເອີ ກິນໄດ້ໄໝ ກິນໄດ້ ກິນໄດ້ໄໝ ເອົາໄດ້ໄໝ ສັ່ງໄດ້ໄໝ? ນ້ຳສະປາຍກໍຢາກ ນ້ຳແດງກໍຢາກ. ກິນຫຼາຍເລີຍນະ ມັນຊິຊວນຊື້ໃຫ້ຜູ້ບ່າວບໍ່? ບໍ່ ນີ້ ຊື້ໃຫ້ຜູ້ບ່າວນະ ຄຳວ່າແນ່ ຢາກໄປຝາກ. ກິນ ອີ່ຫຍັງກໍ ເຈັດອັບບໍ່? ເຢັນຈ້າ ແປດອັບ ໄມ່ໃສ່ນ້ຳແຂງເຍີະເດີ. ບໍ່ ບໍ່ກິນ ເອົານ້ຳກ້ອນຕົ້ມບໍ່ເຢັນບໍ່? ບໍ່ກິນຊານົມໄຂ່ມຸກມື້ນີ້ເຈັບຄໍ. ເອີໆໆ ກິນຫວານຫຼາຍແລ້ວມື້ນີ້. ເອີໆໆ ໂອເຄ ໂອເຄ. ຝົນຊິຕົກແລ້ວ. ແມ່ນ. ໂອເຄ ໂອເຄ. ຈັກເວົ້າອີ່ສັງດຽວ. ແລ້ວໄປໃສລະ? ແລ້ວວ່າຈະຈັບກ້ອງບໍ່ເຫັນຊ້ຳ. ນ້ອງສາວເຮົາ ພີ່ນ້ອງເອີຍ. ນີ້ຈະໃຊ້ຖອດເຫື່ອ ຖອດເຫື່ອຮ້ານອີເປ້ເດ້. ຜູ້ບ່າວເຈົ້າບໍ່ເຫັນບໍ່? ບໍ່ ໄປ ແລ້ວກໍໄປ 30 ພັນ. ເອີ ເຈົ້າກໍໄດ້ສອງຄລິບ. ເອີ ກິນອັນນີ້ໃຫ້ກ່ອນ ກິນຊ່ວຍເຈ້ໜ້ອຍກ່ອນ ເຕັມມາ. ຜູ້ບ່າວບໍ່ເຫັນບໍ່ແລະ? ບໍ່. ມີຢູ່ບໍ່ຜູ້ບ່າວຫະ? ບໍ່ ເລີກແລ້ວ. ເລີກແລ້ວ ເລີກມື້ໃດ? ເລີກວານນີ້. ເອີ ມື້ອື່ນດີກັນຄືເກົ່າ. ມື້ແລງຫຼືມື້ອື່ນຊິດີກັນນະ? ມື້ແລງ. ເອີ ມື້ແລງກໍດີກັນ. ແຕ່ວ່າມື້ແລງກໍຊິຜິດກັນຈັກໜ້ອຍອີກ ໄປນຳອ້າຍມັນກໍ ເອີ ມື້ແລງ ໄປລະ ນີ້ ມັນຫຍັງກໍ ບໍ່ຢາກກິນຫວານຫຼາຍ ເຈັບຄໍແຮງເດ. ບໍ່ໄດ້ກິນແຕ່ດົນ ໆ. ດີຕອນເຊົ້າດີກັນຕອນລະ. ມາຮ້ານເຈ້ໜ້ອຍຄືເກົ່ານີ້ ເຈ້ໜ້ອຍ ສະບາຍດີເຈ້ໜ້ອຍ ສະບາຍດີ FC ແດ່. ສະບາຍດີພີ່ນ້ອງ. ພີ່ນ້ອງຄິດເຖິງຢູ່ບໍ່ເດເນາະ? ເຈ້ໜ້ອຍກັບໜ້າກໍຢາກໃສຂຶ້ນ ໃສຂຶ້ນເນາະ. ໃສເລີຍ ມື້ໃສມື້ບໍ່ໃສ ທາແປ້ງ ແປ້ງ ບາງມື້ກໍຢູ່ໃສ. ເອີ ບາງມື້ກໍເສົ້າ ບາງມື້ກໍໃສ ແລ້ວແຕ່ມື້ ແລ້ວແຕ່ບາງມື້ເດ້. ບາງມື້ກໍເສົ້າ ເສົ້າ. ໄປບໍ່? ສອງແກ້ວແລ້ວກໍເມືອໄປ. ສອງແກ້ວແລ້ວກໍເມືອ ໄປນຳ. ໄປບໍ່ໄດ້ ບໍ່ມີຄົນເບິ່ງຮ້ານ. ເອີ ປິດໂລດນະ ໄປ ປິດໂລດມື້ດຽວໄປ. ບໍ່ ເອົາໄປນັ່ງຫຼິ້ນໃກ້ໆນີ້ ເດີ່ນບິນ ໄປໂລດ ມື້ໜ້າກ່ອນ. ມັນບໍ່ມີຄຳວ່າສອງແກ້ວ. ແຊບ. ສຳລັບເອື້ອຍ ໃສ່ ເອີ ແມ່ນແມ່ນນະບໍ່ ເປັນປາກເປື່ອຍ. ໃສ່ຫູ ເອີ ເທື່ອໜຶ່ງເທື່ອໃສ່ດຽວ. ເອົາ ຖ່າຍມາເຫັນໄໝ ມືບັງກ້ອງຢູ່ ຖ່າຍວິດີໂອໄດ໋. ໄປຊິຖ່າຍອັນໃດ ຖ່າຍຄລິບໄດ໋ ຖ່າຍລະ ໃຫ້ເວົ້າມັນກະດົນ. ຕອນນີ້ເຮົາມາຫຼິ້ນງານເຈ້ໜ້ອຍ ພີ່ນ້ອງ ບໍ່ໄດ້ມາຢູ່ດົນ ບໍ່ໄດ້ມາດົນລະ. ນີ້ເດ້ນີ້ ເຈ້ໜ້ອຍກໍງາມໆ ພີ່ນ້ອງເອີຍ. ພານ້ອງມາລ້ຽງນ້ຳຖ່າຍຄລິບແດ່ພີ່ນ້ອງ. ມື້ໜ້າກໍໄດ້ຊວນນ້ອງສາວໄປຫາຕູ້ກ້ອນ ໄປບໍ່ຫາຕູ້ກ້ອນນະ? ໂບນັດ ສາວລາວ ນ້ອງນາງ ໄປບໍ່? ໄປກໍໄປ. ໄປຫາຕູ້ກ້ອນເນາະ ຫາຕູ້ກ້ອນ ວຽນບໍ່ຕູ້ກ້ອນມາ? ຮະ? ບໍ່. ບໍ່ ມັກຄືນແລ້ວບໍ່? ຖ່າຍຢູ່ບໍ່ໄດ້ ຄືນເປັນຈັ່ງໃດ ເວົ້າໄປ. ຖ່າຍໄດ້ດີ. ຈັກແນວໃດ ຈະເຮັດໃດກໍເຮັດນະ ມືກ້ອງ ພີ່ນ້ອງເອີຍ. ໂອ້ ຈັກຖ່າຍໃສກໍໄປ. ໂອ້ ພະເຈົ້າ ນ້ອງເຮົາມັກຕູ້ກ້ອນ ໃຫ້ຕູ້ກ້ອນມີເມຍແລ້ວ. ມັກລາວ ລາວມີເມຍ. ຮະ? ມັກລາວ ລາວມີເມຍແຫຼະ ເສຍໃຈ. ໂອ້ຍ ເສຍໃຈແຮງບໍ່? ເສຍດາຍ ບໍ່ໄດ້ເສຍໃຈ ທັງເສຍດາຍທັງເສຍໃຈວະ. ຍັງຈະມັກຢູ່ບໍ່ຕູ້ກ້ອນນະ? ສະເປັກຢູ່ບໍ່? ສະເປັກບໍ່? ບໍ່ ຕູ້ກ້ອນ ບໍ່ແມ່ນກີ້ເດ້ ບໍ່ແມ່ນຕູ້ກ້ອນ ກີ້ນີ້ມັນກໍສະເປັກຢູ່ແລ້ວ ເຂົາຫຼໍ່ໆ. ຈຸກ ຈຸກ ຕອບຍາກ. ມີຜູ້ບ່າວມາຖາມທາງເພິ່ນກີ້ນີ້ທຸກຄົນ ຖາມທາງນ້ອງເຮົາເນາະ. ອັດລາຍການ ຜູ້ບ່າວມາຖາມທາງ. ປ້າ ພີ່ເລັກ ອັນນີ້ຜູ້ບ່າວຖາມທາງ ທຳມະດາ ຖາມທາງກໍບອກໃຫ້ເຂົາຫຼົງ ຢ່າພາເຂົາໄປ ພີ່ນ້ອງເອີຍ ຜົມວ່າ. ເຮົາວ່າຊິ ບອກ ບອກໄປເລີຍເດ. ບອກວ່າຊິບອກເຂົາດີ ແຕ່ວ່າເຮົາມາຍາດເວົ້າກ່ອນເນາະ. ບໍ່ຊິຖາມລາວວ່າ ບໍ່ ດຽວນ້ອງພາໄປກໍໄດ້. ຜູ້ບ່າວຖາມທາງນັ້ນແຫຼະ. ໄປສົ່ງລາວຮອດຕະຫຼາດແລ້ວກໍກັບມາ. ໄປສົ່ງເຂົາຮອດທາງ ເຮົາກໍກັບມາ. ຄົນລາວຕ້ອງມີນ້ຳໃຈແບບວ່າ. ເປັນຄົນຂີ້ຮ້າຍເບິ່ງແດ່ຫັ້ນ ເຊີນແຫຼະ. ຂີ້ຮ້າຍກໍໄປ ເຈົ້າຫາບູລີຄົນ. ບໍ່ໄດ້ບູລີ. ເລືອກຄົນຂີ້ຮ້າຍຄົນງາມເນາະ. ເປັນຄົນຂີ້ຮ້າຍກໍຖາມບໍ່ບອກ. ເຂົາບໍ່ຮູ້ທາງກໍບອກ. ເປັນຄົນຂີ້ຮ້າຍຖາມບໍ່ບອກ ຍັງວ່າເຂົາ ຂີ້ຄຸຍຊິເຂົາອີກໄດ໋. ໄປເອີ້ນມາແມ່ ບັກບຸນ ເຮົາຊິບອກ. ບຸນມັນບໍ່ບອກ ມັນກໍຮູ້. ບັກບຸນມາ ເຮົາໄປຖາມມັນ. ເດ້ ເຫັນບໍ່ ດຽວກັນ. ຕອນນີ້ພານ້ອງມາກິນອັນນີ້ກັນນະ ແລ້ວເຮົາກໍຊິພານ້ອງໄປອັນນັ້ນຕໍ່. ໄປອັນນັ້ນຕໍ່. ໄປອັນນັ້ນເດ້ ຈື່ບໍ່ອັນນັ້ນ? ອັນນັ້ນແຫຼະ. ໄປກິນທອດເຫຍື້ອ. ແມ່ນບໍ່? ຄິດຢາກກິນທອດເຫຍື້ອ. ຊວນມາຖ່າຍຄລິບກັນທຸກຄົນເອີຍ ນ້ອງແຊນ້ອງສາແຫຼະ ບໍ່ມີຫຍັງໄດ໋ເດີ ແລ້ວກໍແນວໃດ ວ່າຊິໄປຖ່າຍຕູ້ກ້ອນເຂົາເວົ້າແຫຼະ ຊິພານ້ອງໄປຫາຕູ້ກ້ອນພຸ້ນນະ ຕູ້ກ້ອນເຫັນຕູ້ກ້ອນມັກເລີຍ. ໂອ້ຍ ບໍ່ ສະເປັກລາວບໍ່ແມ່ນແບບນີ້ເດີ. ລາວຍັງມັກຜູ້ສາວນ້ອຍຢູ່ແລ້ວ. ສະເປັກລາວຢູ່ບໍ່ແບບນີ້? ແຕ່ວ່າຖ້າລາວເລີກກັບເມຍລາວກ່ອນ ຕອນນີ້ລາວກຳລັງຊິເອົາເມຍໃໝ່ເນາະ. ຢ້ານບໍ່ແມ່ນສະເປັກລາວ. ປະມານນີ້ເດີທຸກຄົນ ສຳລັບຄລິບນີ້ ຄລິບໜ້າພົບກັນໃໝ່ ວ່າເຮົາຊິໄປຖ່າຍຢູ່ໃສອີກ ຫາຕູ້ກ້ອນບໍ່ ຫຼືບໍ່ໄດ້ໄປ. ເຮົາກໍບໍ່ ເວົ້າຕົວຈິງ ພີ່ນ້ອງ ເຮົາກໍຄາວຽກ ບໍ່ໄດ້ໄປຫາຕູ້ກ້ອນ ທີມງານເຮົາລະຫວ່າງ ມີເວລາໄປຫຼາຍ ເຮົາບໍ່ມີເວລາປານໃດເນາະ ພີ່ນ້ອງເນາະ. ທີມງານກໍຊວນຢູ່ເນາະ ເບົາແຫຼຊວນຢູ່ ແຕ່ວ່າເຮົາຄາເນາະ ໄປເຖິງໂມງທຳ ໂມງການເຮົາ ວ່າງ່າຍໆຊະ ກໍເລີຍບໍ່ໄດ້ໄປ. ມື້ໜ້າເຈີກັນໃໝ່ພີ່ນ້ອງ ສຳລັບຄລິບນີ້ ບາຍບາຍ ສະບາຍດີ.